ຂ້ອຍແມ່ນນາງສຸພະລັກ ມາຈາກປະເທດລາວ. ຂ້ອຍຢາກສຶກສາງານສີມືທີ່ມີປະຫວັດສາດຍາວນານ 3000 ປີຂອງຈີນ, ແຕ້ມຮູບນ້ຳຕານ. ນີ້ແມ່ນອາຈານຄົນຈີນທີ່ສອນໃຫ້ຂ້ອຍ. ສິ່ງທີ່ຂ້ອຍຈະຮຽນແມ່ນເທບແຫ່ງຄວາມໂຊກດີ ແລະ ຄວາມສຳເລັດ, ມັງກອນ. ຮູບແຕ້ມນ້ຳຕານເບິ່ງງົດງາມ, ແຕ່ເຮັດຍາກຫຼາຍ. ພຽງແຕ່ບໍ່ລະວັງກໍຈະແຕກ. ນີ້ແມ່ນມັງກອນຕົວທຳອິດຂອງຂ້ອຍ. ເຖິງວ່າມັນຈະບໍ່ສະຫວ່າງສົດໃສ, ແຕ່ຢ່າງໜ້ອຍມັນກໍໝັ້ນຄົງ. ການຈະຮຽນຮູ້ວິທີແຕ້ມຮູບນ້ຳຕານໃຫ້ດີ, ມີພຽງຕ້ອງໝັ່ນຝຶກແອບ. 中国的非遗技艺不仅仅需要传承，还需要传播。雅可来向我学习这门手艺，我是很开心，因为这样可以向全世界去传播我们中国的非遗技艺，让更多人去了解中国，了解中国文化。 ບັນດາເດັກນ້ອຍຄົນຈີນຍັງມັກເຕັກນິກການແຕ້ມຮູບນ້ຳຕານທີ່ມີອາຍຸ 3000 ປີ. ລົງມືຫັດແຕ້ມຕາມຄຳແນະນຳຂອງອາຈານ. ລໍຖ້າຊ່ວງເວລາທີ່ນ້ຳຕານເສື່ອມແຂງໂຕ, ກໍຄືທີ່ໝູ່ຄົນຈີນມັກເວົ້າວ່າ ການໃຊ້ຊີວິດຢ່າງມີຄວາມສຸກດັ່ງນ້ຳເຜິ້ງຫວານ. ນີ້ແມ່ນງານສິລະປະໜຶ່ງທີ່ກິນໄດ້. ເດັກນ້ອຍມັກຄວາມຫວານ, ແຕ່ຂ້ອຍພັດຢາກທີ່ຈະເກັບຮັກສາພວກມັນໄວ້. ນີ້ແມ່ນຮູບແຕ້ມນ້ຳຕານຂອງຈີນ 3000 ປີມາແລ້ວ. ຄົນຈີນໃຊ້ນ້ຳຕານແຕ້ມຄວາມສຸກ, ແຕ້ມຄວາມໂຊກດີ. ມື້ນີ້, ນ້ຳຕານມໍໂຕສທີ່ອ່ອນ ແລະ ນຸ້ມ, ຂ້າມຜ່ານອຸປະສັກ, ທະລຸຜ່ານຂອບເຂດດ້ານວັດທະນະທຳ, ໃຊ້ກຳລັງຂອງສິລະປະເຕົ້າໂຮມເອກະລັກທາງດ້ານວັດທະນະທຳ, ໃຊ້ຄວາມຫວານເພື່ອແຕ້ມຮູບທີ່ສວຍງາມຂອງເພື່ອນຮ່ວມຊະຕາກຳ ຈີນ, ລາວ.